sasenaṃ sabandhuṃ narindaṃ, parittānubhāvo sadā rakkhatūti. Pharitvāna mettaṃ samettā bhadantā, avikkhittacittā parittaṃ bhaṇantu. Samantā cakkavāḷesu atrāgacchantu devatā, saddhammaṃ munirājassa suṇantu saggamokkhadaṃ. Sagge kāme ca rūpe girisikharataṭe cantalikkhe vimāne, dīpe raṭṭhe ca gāme taruvanagahane gehavatthumhi khette, bhummā cāyantu devā jalathalavisame yakkhagandhabbanāgā, tiṭṭhantā santike yaṃ munivaravacanaṃ sādhavo me suṇantu. Dhammassavanakālo ayambhadantā. Dhammassavanakālo, dhammassavanakālo ayambhadantā. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Namo tassa bhagavato arahato sammāsambuddhassa. Bahū devā manussā ca maṅgalāni acintayuṃ, ākaṅkhamānā sotthānaṃ brūhi maṅgalamuttamaṃ. Asevanā ca bālānaṃ paṇḍitānañca sevanā, pūjā ca pūjanīyānaṃ etam maṅgalamuttamaṃ. Paṭirūpadesavāso ca pubbe ca katapuññatā, attasammāpaṇidhi ca etam maṅgalamuttamaṃ. Bāhusaccañca sippañca vinayo ca susikkhito, subhāsitā ca yā vācā etam maṅgalamuttamaṃ. Mātāpituupaṭṭhānaṃ puttadārassa saṅgaho, anākulā ca kammantā etam maṅgalamuttamaṃ. Dānañca dhammacariyā etam maṅgalamuttamaṃ. Āratī viratī pāpā majjapānā ca saññamo, appamādo ca dhammesu etam maṅgalamuttamaṃ. Gāravo ca nivāto ca santuṭṭhī ca kataññutā, kālena dhammassavanaṃ etam maṅgalamuttamaṃ. Khantī ca sovacassatā samaṇānañca dassanaṃ, kālena dhammasākacchā etam maṅgalamuttamaṃ. Tapo ca brahmacariyañca ariyasaccāna dassanaṃ, nibbānasacchikiriyā ca etam maṅgalamuttamaṃ. Phuṭṭhassa lokadhammehi cittaṃ yassa na kampati, asokaṃ virajaṃ khemaṃ etādisāni katvāna sabbatthamaparājitā, sabbattha sotthiṃ gacchanti, tan tesaṃ maṅgalamuttamanti. Sukho buddhānaṃ uppādo, sukhā saddhammadesanā, sukhā saṅghassa sāmaggī, samaggānaṃ diva tapati, ādicco rattiṃ ābhāti, candimā sannaddho khattiyo tapati, jhāyī tapati brāhmaṇo mahorattiṃ buddho tapati tejasā. Hiriottappasampannā sukkadhammasamāhitā, santo sappurisā loke devā Santi pakkhā apattanā, santi pādā avañcanā, mātā pitā jātaveda paṭikkama. Suvaṇṇabhūmiṃ gantvāna soṇuttarā mahiddhikā, pisāce niddhamitvāna jālaṃ ajeseyyuṃ. Ete sabbe yakkhā palāyantu. Ākāsaṭṭhā ca bhummaṭṭhā mahiddhikā, puññaṃ no anumodantu, ciraṃ rakkhantu sāsanaṃ. Ākāsaṭṭhā devā nāgā mahiddhikā, puññaṃ no anumodantu, ciraṃ rakkhantu pāṇino. Ākāsaṭṭhā devā nāgā mahiddhikā, puññaṃ no anumodantu, ciraṃ rakkhantu no sadā. Ākāsaṭṭhā nāgā mahiddhikā, puññaṃ no anumodantu, sotthiṃ gacchantu devatāgatā. Jayopi buddhassa sirīmato ayaṃ, mārassa ca pāpimato bodhimaṇḍe pamoditā, jayaṃ tadā brahmagaṇā mahesino. Jayopi sirīmato ayaṃ, mārassa ca pāpimato parājayo, ugghosayaṃ bodhimaṇḍe pamoditā, jayaṃ tadā mahesino. Jayopi buddhassa sirīmato ayaṃ, mārassa ca pāpimato parājayo, jayaṃ bodhimaṇḍe pamoditā, jayaṃ tadā devagaṇā mahesino. Buddhassa sirīmato ayaṃ, mārassa ca pāpimato parājayo, ugghosayaṃ pamoditā, jayaṃ tadā supaṇṇagaṇā mahesino. Jayopi buddhassa sirīmato, mārassa ca pāpimato parājayo, ugghosayaṃ bodhimaṇḍe jayaṃ tadā nāgagaṇā mahesino. Jayopi buddhassa sirīmato, mārassa ca pāpimato parājayo, ugghosayaṃ pamoditā, jayaṃ tadā sabbagaṇā mahesino. Jayanto bodhiyā sakyānaṃ nandivaḍḍhano, evaṃ tvaṃ hohi jayassu jayamaṅgale, aparājitapallaṅke sabbabuddhānaṃ aggappatto pamodati. Sunakkhattaṃ sumaṅgalaṃ bhātaṃ suhuṭṭhitaṃ, sukhaṇo sumuhutto brahmacārisu, padakkhiṇaṃ kāyakammaṃ vācākammaṃ padakkhiṇaṃ, manokammaṃ paṇidhī te padakkhiṇā, padakkhiṇāni katvāna labhantatthe padakkhiṇe. ຟັງທຳຈັກໜ່ອຍເນາະ ແລ້ວພວກເຮົາຈຶ່ງຄ່ອຍຮ່ວມກັນຖວາຍທານ ແລ້ວກະໃສ່ບາດຕາມລຳດັບ. ຂໍໂອກາດຄະນະສົງກ່າວທຳມະປະຕິສັນຖານຈັກເລັກນ້ອຍ. ນະມັດຖຸ ລັດຕະນະຕະຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍພະຖົງ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ພ ຜູ້ເປັນພື້ນນາບຸນລົ້ນ ພະສັງໂຄອົງເອກ ວັນທະນານົບໄຫວ້ ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄະນະພະເຈົ້າພະສົງໝົດທຸກຮູບທຸກອົງ. ຂໍການກ່າວທຳມະ ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຄະນະເຈົ້າພາບເຈົ້າສັດທາໝົດທຸກຄົນທຸກທ່ານ, ໂດຍສະເພາະມື້ນີ້ກໍຄອບຄົວຂອງພໍ່ອອກເສືອກັບແມ່ອອກຄູນເນາະ, ພ້ອມດ້ວຍພໍ່ແມ່ລຸງປ້ານ້າອາເພື່ອນມິດສະຫາຍ ທີ່ມີຈິດໃຈໃສ່ສັດທາໃນບໍວອນພຸດທະສາສະໜາ ໄດ້ອາລາທະນານິມົນຄູບາອາຈານເຂົ້າມາສູ່ຕະກູນເພື່ອຈະເລີນກຸສົນ. ລຳດັບຕໍ່ໄປ ພວກເຮົາຮ່ວມກັນຟັງທຳດ້ວຍຄວາມເຄົາລົບ. ອາຍຸງ ວັນນັງ ຍະສັງ ກິດຕິງ ສັກຂັງ ອຸດຈະກຸລີນະຕັງ ຣະຕິໂຍ ປະທະຍັນເຕນະ ອຸລາລາ ອະປະຣາປະຣາ ອັບປະມາທັງ ປະສັງສັນຕິ ປຸນຍະກິລິຍາສຸປັນດິຕາ ອັບປະມາໂຕ ອຸໂພ ອັດເຈ ອະທິຄັນຫາຕິ ປັນດິໂຕ. ທິດເຖ ທຳເມ ຈະໂຍ ອັດໂທ ໂຍ ຈັດໂທ ສຳປະຣາຍິໂກ ອັດຖາພິສະມະຍາ ທີໂຣ ປັນດິໂຕຕິ ປະວຸດຈະຕິ. ມື້ນີ້ກໍເອີ້ນວ່າມື້ສັນວັນດີເນາະ. ຄຳວ່າມື້ສັນວັນດີກໍຄືມື້ທີ່ພວກເຮົາພ້ອມເນາະ, ພວກເຮົາພ້ອມ, ຈິດໃຈພ້ອມ, ເວລາ, ບຸກຄົນ, ສະຖານທີ່ພ້ອມ, ເອີ້ນວ່າມື້ສັນວັນດີ, ເລີກງາມຍາມດີ. ເພິ່ນເວົ້າໄວ້ໃນພະສູດ, ຄູບາອາຈານສວດໃຫ້ຟັງຕະຫຼອດ. ເຮົາໄປບ້ານໃດເພິ່ນເວົ້າໃຫ້ຟັງໝົດ. ເຄີຍໄດ້ຍິນຄຳວ່າສູດຊະຍັນໂຕບໍ່? ຊະຍັນໂຕ ເພິ່ນມີຂໍ້ຄວາມວ່າ ສຸນັກຂະຕັງ ສຸມັງຄະລັງ ສຸປະພາຕັງ ສຸຫຸດທິຕັງ ສຸຂະໂນ ສຸມຸຫຸດໂຕ ຈະ ສຸດິດຖັງ ບຣຳມະຈາຣີສຸ ປະທັກຂິນັງ ກາຍະກຳມັງ ວາຈາກຳມັງ ປະທັກຂິນັງ ປະທັກຂິນັງ ມະໂນກຳມັງ ປະນີທິເຕ ປະທັກຂິນາ ປະທັກຂິນານິ ກັດຕະວານະ ລະພັນຕັດເຖ ປະທັກຂິເນ. ແປວ່າຫຍັງ? ມື້ໃດກໍຕາມ, ຍາມໃດກໍຕາມ, ເວລາໃດກໍຕາມ, ບຸກຄົນກະທຳກຳອັນເປັນປະທັກຂິນ ດ້ວຍກາຍ, ດ້ວຍວາຈາ, ດ້ວຍໃຈ ໃນທ່ານຜູ້ປະພຶດພົມມະຈັນ, ເວລານັ້ນແຫຼະເປັນເລີກດີ, ມົງຄົນດີ. ສຸນັກຂະຕັງ ສຸມັງຄະລັງ ສຸຫຸດທິຕັງ ເປັນຊົ່ວເວລາຂະນະດີ, ຮຸ່ງສາງດີ. ສະແດງວ່າ ຕອນໃດກໍຕາມເຮົາເຮັດບຸນເຮັດກຸສົນໄດ້, ຕອນນັ້ນເອີ້ນວ່າເລີກງາມຍາມດີ. ຕອນໃດກໍຕາມ, ມື້ຈະດີປານໃດ, 9 ຄ່ຳ 10 ຄ່ຳບໍ, ວັນຄານ ວັນເສົາບໍ, ອີ່ຫຍັງກໍຕາມແຕ່ເນາະ, ຍັງບໍ່ເອີ້ນວ່າມື້ງາມຍາມດີ ຖ້າຫາກໃຈເຮົາບໍ່ດີ. ແມ່ນບໍ່ພໍ່ໃຫຍ່? ຄັນໃຈດີລະແມ່ນດີ. ເລືອກມື້ດີກັນໃດກໍຕາມ, ຄັນໃຈບໍ່ດີ ເອີ້ນວ່າບໍ່ດີ. ເພາະສະນັ້ນມື້ນີ້ພວກເຮົາພ້ອມ, ມື້ພ້ອມນີ້ແຫຼະ, ຄູບາອາຈານກໍພ້ອມ, ພວກເຮົາກໍພ້ອມ, ວັດຖຸປັດໄຈໄທຍະທຳເຮົາພ້ອມ, ເອີ້ນວ່າມື້ດີຍາມດີ. ເຮົາໄດ້ມື້ດີຍາມດີແລ້ວໃຈບໍ່ດີບໍ່ໄດ້ເດ້ເນາະ, ເຮົາກໍຕ້ອງເຮັດໃຈໃຫ້ດີໆ. ແລ້ວກໍສັງເກດເຫັນຍາດໂຍມຕັ້ງແຕ່ຄູບາອາຈານເຂົ້າມາຮອດ, ລຸກຂຶ້ນໄປຕ້ອນຮັບເຊື້ອເຊີນໃຫ້ຂຶ້ນເທິງທີ່ຢູ່ອາໄສ, ໄດ້ລ້າງຕີນເຊັດຕີນ, ຖວາຍນ້ຳຖວາຍໃນເຂົ້າມາ, ໄຫວ້ພະສະມາທານສິນ, ມາຟັງທຳ, ມາຟັງປະລິດຕ່າງໆ. ນີ້ເອີ້ນວ່າພວກເຮົາກຳລັງສະແດງກາຍະກຳ, ວະຈີກຳ, ມະໂນກຳທີ່ເປັນປະທັກຂິນໃນທ່ານຜູ້ປະພຶດພົມມະຈັນ, ກໍເລີຍຊື່ວ່າເຮົາກຳລັງໄດ້ຄວາມເປັນມົງຄົນເນາະ. ອັນຊັ້ນມື້ນີ້ຄະນະພະເຈົ້າພະສົງກໍມາກໜ້າຫຼາຍຕາ ມາ 40 ກວ່າອົງມື້ນີ້ນະ, ມາ 40 ກວ່າອົງ. ຄັນຜູ້ໃດຢາກຖືກເລກກໍໄປນັບເອົາເອງເດີ, ອັນນີ້ບໍ່ນັບໃຫ້ເດີ. ຄືແລ້ວຜູ້ມັກຊື້ເລກກໍໄດ້ ຈອບນັບມາຈັກອົງ ຕ້ອງເລກເພິ່ງ ແລະ ຫຼັກນີ້ຫຼັກນັ້ນ ເພິ່ນໄດ້ເພິ່ນເວົ້າໄປ. ຖ້າໄປຖືກ ເພິ່ນວ່າຄູບາອາຈານມາບອກເລກພຸ້ນນະ, ບໍ່ແມ່ນເດ້. ໄອ້ ອ້ຄວາມເປັນມົງຄົນມັນຕ້ອງຫຼາຍກວ່າຫັ້ນ ຄືເຮັດຈັ່ງໃດຈິດໃຈເຮົາຊິມີສັດທາ? ເຮັດຈັ່ງໃດຕອນເຮົານ້ອມໃຈໃນການຖວາຍທານ ໃຈເຮົາຊິບໍລິບູນ? ເຮັດຈັ່ງໃດຄູບາອາຈານສະແດງທຳໃຫ້ເຮົາຟັງຢູ່ ເຮົາຈະງຽງຫູລົງຟັງໃຫ້ເຂົ້າອົກເຂົ້າໃຈເນາະ. ເມື່ອກີ້ນີ້ອາຈານກໍເລີຍນຳທຳມະມາສວດເປັນຄາຖາໃຫ້ຟັງວ່າ ອາຍຸງ ວັນນັງ ຍະສັງ ກິດຕິງ ສັກຂັງ ອຸດຈາກຸລີນະຕັງ ຣະຕິໂຍ ປັດທະຍັນເຕນະ ອຸລາລາ ອະປະລາປະລາ ອັບປະມາທັງ ປະສັງສັນຕິ ປຸນຍະກິລິຍາສຸປັນດິຕາ ອັບປະມັດໂຕ ອຸໂພ ອັດເຖ ອະທິຄັນຫາຕິ ປັນດິໂຕ ທິດເຖ ທຳເມ ຈະ ໂຍ ອັດໂຖ ໂຍ ຈັດໂຖ ສຳປະລາຈິໂກ ອັດຖາພິສະມະຍາ ທີໂຣ ປັນດິໂຕຕິ ປະວຸດຈະຕິ. ພະພຸດທະເຈົ້າຕັດພຸດທະພົດນີ້ເອົາໄວ້. ກ່ອນທີ່ຈະອະທິບາຍຂະຫຍາຍຄວາມ ກະຢາກຈະທ້າວຄວາມໄປກ່ອນວ່າ ເປັນຫຍັງພະສຳມາສຳພຸດທະເຈົ້າເພິ່ນຈຶ່ງຕັດຄາຖານີ້. ໃນສະໄໝໜຶ່ງ ພະສຳມາສຳພຸດທະເຈົ້າເພິ່ນປະທັບຢູ່ທີ່ວັດພະເຊຕະວັນ ອາຮາມຂອງທ່ານອະນາຖະປິນດິກະເສດຖີ ຢູ່ເມືອງສາວັດຖີ. ມີເສດຖີຄົນໜຶ່ງເຂົ້າໄປເຝົ້າເພິ່ນ. ເສດຖີຄົນນີ້ຊື່ວ່າອະນາຖະປິນດິກະເສດຖີ ເປັນເສດຖີທີ່ລວຍຫຼາຍ. ລວຍຂະໜາດໃດລະ? ນັບຊັບບໍ່ໄດ້ເພິ່ນນີ້ນະ. ຄັນເສດຖີຄົນອື່ນນີ້ກໍຈະມີຊັບ 50 ໂກດບໍ 80 ໂກດບໍ, ແຕ່ເພິ່ນນີ້ບໍ່ນັບ, ມີຊັບຫຼາຍເນາະ. ແຕ່ປາກົດວ່າ ເພິ່ນເຂົ້າໄປເຝົ້າພະສຳມາສຳພຸດທະເຈົ້າ ນັ່ງລົງບ່ອນສົມຄວນແລ້ວ ຄືພວກແມ່ອອກນີ້ແຫຼະ ນັ່ງແລ້ວ ພະພຸດທະເຈົ້າກໍເລີຍເວົ້າໃຫ້ຟັງວ່າ ທ່ານເສດຖີ ມີທຳຢູ່ຫ້າຂໍ້ ທີ່ເປັນທີ່ຮັກ ທີ່ໜ້າປາດຖະໜາ ທີ່ຮັກໃຄ່ ທີ່ພໍໃຈຂອງບຸກຄົນ ແຕ່ຫາໄດ້ຍາກໃນໂລກ. ເພິ່ນເວົ້າວ່າມີຢູ່ຫ້າຢ່າງ ເພິ່ນວ່າ ເປັນສິ່ງທີ່ທຸກຄົນຕ້ອງການ ປາດຖະໜາ ໜ້າຮັກໃຄ່ ໜ້າພໍໃຈ. ຫ້າປະການມີຫຍັງແດ່? ໜຶ່ງ ຄວາມເປັນຜູ້ມີອາຍຸຍືນ. ສອງ ຄວາມເປັນຜູ້ມີຜິວພັນວັນນະຜ່ອງໃສງົດງາມ. ສາມ ຄວາມເປັນຜູ້ມີຄວາມສຸກ. ສີ່ ຄວາມເປັນຜູ້ມີຍົດ. ຫ້າ ຫຼັງຈາກຕາຍແລ້ວ ຂໍໃຫ້ເຂົ້າເຖິງສຸຄະຕິໂລກສະຫວັນ. ທ່ານເສດຖີ ຫ້າຢ່າງນີ້ແຫຼະ ເປັນທີ່ໜ້າຮັກໃຄ່ ໜ້າປາດຖະໜາ ໜ້າພໍໃຈ ແຕ່ຫາໄດ້ຍາກໃນໂລກ. ຢາກອາຍຸຍືນບໍ່ພວກເຮົາ? ຢາກເນາະ. ອາດຕະມາກໍຄິດວ່າຜູ້ໃດກໍຢາກຢູ່ຍືນໆ ບໍ່ຢາກຟ້າວໄປ ແມ່ນບໍ່? ນີ້ເປັນສິ່ງທີ່ທຸກຄົນປາດຖະໜາ ໜ້າຮັກໃຄ່ ໜ້າພໍໃຈ. ຢາກງາມບໍ່? ຢາກງາມ ຢາກມີຜິວພັນວັນນະງົດງາມບໍ່? ໂອ້ຍ ຈ້າງຊ່າງແຕ່ງໜ້ານີ້ກໍບໍ່ງ່າຍ ອັນຈະມີງານແຕ່ລະງານນີ້ແມ່ນບໍ່? ແມ່ນບໍ່ ແມ່ອອກທອງຄູນ? ບາງເທື່ອກໍ ໂອ້ ເຄື່ອງສຳອາງລຸ້ນໃດ ຍີ່ຫໍ້ໃດມີໝົດ ກໍຍ້ອນຢາກງາມນີ້ແຫຼະ ທຸກຄົນຈຶ່ງປາດຖະໜາ. ເພິ່ນເລີຍບອກວ່າ ຄວາມມີຜິວພັນວັນນະງົດງາມ ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ແຕ່ຫາໄດ້ຍາກໃນໂລກ. ຢາກມີຄວາມສຸກບໍ່? ເຮັດທຸກຢ່າງຊຸມື້ນີ້ຕ້ອງການຄວາມສຸກ ຖືກບໍ່? ແມ່ນບໍ່? ພວກເສືອຕ້ອງການຄວາມສຸກແມ່ນບໍ່? ພະຍາຍາມເຮັດທຸກຢ່າງນີ້ຕ້ອງການຄວາມສຸກນະ ຕ້ອງການຄວາມສຸກ. ສະນັ້ນຄວາມສຸກຈຶ່ງເປັນສິ່ງທີ່ທຸກຄົນປາດຖະໜາ. ບໍ່ແມ່ນແຕ່ມະນຸດເດ້ ເທວະດາກໍປາດຖະໜາ, ສັດເດຍລະສານກໍປາດຖະໜາ, ທຸກຄົນໃນໂລກນີ້ປາດຖະໜາຄວາມສຸກທັງໝົດເລີຍ. ສີ່ ຕ້ອງການມີຍົດ. ຢາກມີຍົດຖາບັນດາສັກ ມີບໍລິວານຫຼາຍໆບໍ່? ຢາກມີ. ອັນຂ້າແກ່ງກັນຊຸມື້ນີ້ກໍນີ້ແຫຼະເນາະ, ລັກຂະໂມຍສໍ້ໂກງ ອີ່ຫຍັງບຽດບຽນກັນຕ່າງໆ ຢາກໄດ້ຍົດຕຳແໜ່ງ ຢາກໄດ້ຍົດບໍລິວານ. ເພິ່ນເລີຍບອກວ່າເປັນສິ່ງທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ແລະ ການເຂົ້າເຖິງສຸຄະຕິໂລກສະຫວັນ. ມີຜູ້ຢາກໄປນະລົກຈັກຄົນບໍ່ຢູ່ນີ້? ພໍ່ໃຫຍ່ຢູ່ຂ້າງເສົາຫັ້ນຢາກໄປບໍ່? ບໍ່ໄດ້ຍິນດອກເນາະ, ເພິ່ນຂີ້ຄຸຍເນາະ, ບໍ່ເປັນຫຍັງ. ຈັ່ງໃດກໍຕາມຍາດໂຍມ, ບໍ່ມີຜູ້ໃດຢາກໄປນະລົກດອກ ແມ່ນບໍ່? ຄັນວ່າຍັງເກີດໃນສັງສາລະວັດນີ້ ຕ້ອງມີຄວາມປະສົງຢາກເຂົ້າເຖິງສຸຄະຕິໂລກສະຫວັນ. ບໍ່ມີຜູ້ໃດຢາກໄປນະລົກຈັກຄົນ, ຢາກໄປສະຫວັນກັນໝົດ. ນີ້ແຫຼະເພິ່ນບອກວ່າ ທ່ານເສດຖີ ຫ້າຢ່າງນີ້ນະ ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ແຕ່ມັນຫາໄດ້ຍາກໃນໂລກ. ບໍ່ແມ່ນວ່າປາດຖະໜາເອົາແລ້ວຈະໄດ້ ເພິ່ນວ່າ. ພະອົງກໍເລີຍບອກວ່າ ຂໍອະໄພ ທ່ານເສດຖີ ແຕ່ວ່າຫ້າຢ່າງນີ້ມັນບໍ່ໄດ້ມາເພາະການອ້ອນວອນຮ້ອງຂໍ ຫຼື ເພາະການປາດຖະໜາເອົາ ເພິ່ນວ່າ. ຖ້າຫາກວ່າທຳຫ້າຢ່າງນີ້ໄດ້ມາເພາະການອ້ອນວອນຮ້ອງຂໍ ເພາະການປາດຖະໜາເອົາ ແມ່ນຜູ້ໃດຈະຄາດເຄື່ອນຈາກສົມບັດຂອງຕົນ. ຄັນປາດຖະໜາເອົາລະໄດ້ອາຍຸຍືນ, ມີຜິວພັນວັນນະງົດງາມ, ໄດ້ຄວາມສຸກ, ໄດ້ຍົດ, ໄດ້ໄປສະຫວັນ, ເຮົາກໍໄປປາດຖະໜາເອົາເນາະ. ປາດຖະໜາເອົາແລ້ວກໍພໍ, ບໍ່ຕ້ອງເຮັດຫຍັງ, ເຮົາຈະອາຍຸຍືນ, ເຮົາຈະງາມ, ບໍ່ຕ້ອງໄປຫາໝໍເກົາຫຼີ, ເຫັນບໍ່? ເຮົາຈະງາມ, ເຮົາຈະມີຄວາມສຸກ, ເຮົາຈະມີຍົດ, ເຮົາຈະໄປສະຫວັນກັນເບິດ ແລະ ຄົນລາວຈະລວຍເບິດ. ຄົນລາວຈະມີຍົດຖາບັນດາສັກເບິດ ເພາະຄົນລາວປາດຖະໜາມາດົນແລ້ວ ຍາດໂຍມເອີຍ. ແມ່ນຫຼືບໍ່ແມ່ນນີ້ນະ? ເຂົ້າໄປຫາຕົ້ນໄມ້, ເຂົ້າໄປຫາເຈດີ, ເຂົ້າໄປຫາຮົ້ວ, ເຂົ້າໄປຫາສວນ, ປາດຖະໜາເອົາແທ້ເອົາວ່າ, ອ້ອນວອນເອົາແທ້ເອົາວ່າ, ສຸດທ້າຍສ່ຳເກົ່າ. ເບິ່ງດູບາງຄົນເຂົາບໍ່ປາດຖະໜາຊ້ຳ, ຊື້ເລກແບບຟຸກໆ ຖືກ 18 ຕື້. ມັນເປັນຫຍັງຄືເປັນຈັ່ງຊັ້ນ? ອໍ ບຸນມັນບໍ່ໄດ້ຢູ່ທີ່ການປາດຖະໜາອ້ອນວອນ. ຄັນປາດຖະໜາລະໄດ້ ພໍ່ອອກເສືອຈະໄດ້ເປັນນາຍົກ ແມ່ນບໍ່? ແມ່ອອກທອງຄູນຈະໄດ້ເປັນມະຫາລານີ. ແຕ່ມັນບໍ່ໄດ້ເພາະການປາດຖະໜາ, ເພາະການອ້ອນວອນ, ເພາະການຮ້ອງຂໍ. ສະນັ້ນ ພະພຸດທະເຈົ້າໄດ້ບອກວ່າ ທ່ານເສດຖີ ຫ້າຢ່າງນີ້ ບຸກຄົນບໍ່ໄດ້ມາເພາະການໄປອ້ອນວອນຮ້ອງຂໍ, ເພາະການປາດຖະໜາໃດ໋ ເພິ່ນວ່າ. ບໍ່ແມ່ນວ່າເອົາທູບເອົາທຽນ, ເຫັນວ່າເຂົາມັກອອກໃນລາຍການໂທລະທົງໂທລະທັດໃນໂຊຊຽວນະ, ທູບ 16 ດອກເດີ ເພິ່ນວ່າ. ໄປປັກລົງເອີ້ນໃສ່ 16 ຊັ້ນຟ້າ 15 ຊັ້ນດິນ, ເຂົ້າສານເທົ່ານີ້ເມັດເດີ, ເຂົ້າເປືອກເທົ່ານັ້ນເມັດ. ໂອ້ຍ ພະພຸດທະເຈົ້າເພິ່ນຮັກເຮົາແຮງກວ່າໝໍດູໝໍເດົານີ້, ເພິ່ນບໍ່ພາເຮັດນະ. ພະພຸດທະເຈົ້າບອກ ທານເປັນປັດໄຈແຫ່ງຄວາມມັ່ງຄັ່ງ, ສີນເປັນປັດໄຈແຫ່ງການເຂົ້າເຖິງສຸຄະຕິໂລກສະຫວັນ, ພາວະນາເປັນປັດໄຈແຫ່ງຄວາມສຸກ, ເປັນປັດໄຈໃຫ້ອອກຈາກວັດຕະສົງສານ, ບໍ່ອິດສາເຂົາເປັນປັດໄຈແຫ່ງຄວາມມີຍົດ, ຢາກອາຍຸຍືນເວັ້ນຂາດຈາກການຂ້າສັດ, ຢາກມີຜິວພັນວັນນະງົດງາມ, ບໍ່ໂກດເຄືອງ, ບໍ່ຜູກໂກດຄົນອື່ນ, ຈັ່ງຊີ້ເປັນຕົ້ນເນຍ. ພະພຸດທະເຈົ້າຮັກເຮົາທີ່ສຸດ, ຍອມເສຍສະຫຼະຫົວນີ້ນະ ຫຼາຍກວ່າໝາກພ້າວໃນໂລກນີ້, ຍອມເສຍສະຫຼະຕາຫຼາຍກວ່າດາວໃນທ້ອງຟ້າ, ຍອມຖືກຄົນເອົາມີດມາແທງຄໍເລືອດໄຫຼອອກເປັນທານຫຼາຍກວ່ານ້ຳໃນມະຫາສະໝຸດ. ເປັນຫຍັງຄືບໍ່ສອນເຮົາເອົາເຂົ້າສານ 25 ເມັດ 23 ເມັດ ອີ່ຫຍັງຕ່າງໆຫັ້ນ? ຄັນມັນງ່າຍປານນັ້ນຫັ້ນນະ, ຄົນລາວມັນບໍ່ລວຍໝົດແລ້ວບໍ ແມ່ນ? ທາງຫັ້ນບໍ່ຍາກແບບນີ້ດອກ, ພໍ່ອອກເສືອຄອນກຣີດເຕັມນະທາງນີ້ນະ. ເບິ່ງດູນີ້ ອັນທາງຊຸມື້ນີ້ ທີ່ໄປມາຫາກັນຫັ້ນນະ, ມັນຄືເປັນແນວນີ້ລະ? ມັນບໍ່ໄດ້ມາເພາະການອ້ອນວອນຮ້ອງຂໍ ຫຼື ປາດຖະໜາ. ພະພຸດທະເຈົ້າກໍເລີຍບອກວ່າ ຫາກທຸກສິ່ງທຸກຢ່າງໄດ້ມາເພາະການອ້ອນວອນ ຫຼື ການປາດຖະໜາເອົາ, ຈະບໍ່ມີຜູ້ໃດຄາດເຄື່ອນຈາກສົມບັດຂອງຕົນເອງ. ບໍ່ມີຄົນທຸກເລີຍໃນໂລກນີ້, ບໍ່ມີຄົນຂີ້ຮ້າຍເລີຍ, ບໍ່ມີຄົນທີ່ບໍ່ມີຍົດ, ຈະມີຍົດຖາບັນດາສັກກັນໝົດ. ພະອົງກໍເລີຍບອກວ່າ ຫາກເຈົ້າຕ້ອງການອາຍຸຍືນ, ເຈົ້າຢ່າລຸ່ມຫຼົງມົວເມົາໃນອາຍຸ. ເຈົ້າກຳລັງມີອາຍຸມີຊີວິດຢູ່ນີ້, ຢ່າໄປມົວເມົານຳມັນ, ໃຫ້ເຮັດເຫດຂອງອາຍຸ. ແມ່ນຫຍັງລະເຫດຂອງອາຍຸ? ເວັ້ນຂາດຈາກການພາກຊີວິດຂອງສັດອື່ນ, ບໍ່ຂ້າສັດເນາະ. ຄັນເຈົ້າຢາກມີຜິວພັນວັນນະງົດງາມ, ເຈົ້າຢ່າມົວເມົາໃນຜິວພັນວັນນະນີ້. ບາງຄົນມົວເມົາໃນຄວາມງາມຂອງຕົວເອງນະ, ໄປດູໝິ່ນດູແຄນຄົນອື່ນ, ໄປຜູກໂກດພະຍາບາດມາດຮ້າຍຄົນອື່ນ, ຖືກບໍ່ນີ້? ໝູ່ຕິໜ້ອຍໜຶ່ງບໍ່ໄດ້, ໂກດເຄືອງພະຍາບາດມາດຮ້າຍ, ເຈົ້າຈະຂີ້ຮ້າຍໃນອະນາຄົດ. ເພິ່ນເລີຍບອກວ່າຢ່າມົວເມົາ, ໃຫ້ເຮັດເຫດຂອງມັນ. ແມ່ນຫຍັງລະເປັນເຫດຂອງຄວາມງາມ? ບໍ່ໂກດເຄືອງ, ບໍ່ຜູກໂກດ, ບໍ່ພະຍາບາດມາດຮ້າຍໃຜ. ເມື່ອໂກດເກີດຂຶ້ນແລ້ວ, ຟ້າວຊຳລະມັນໄວໆ. ເກີດມາຊາດໃດ, ໂອ້ຍ ເທວະດາກໍບໍ່ປານເນາະ, ແຕ່ມັກໂກດໝູ່ກໍຖ້າເບິ່ງໂລດ. ຂີ້ກາ ຂີ້ກ້ຽນ ຂີ້ທູດ ພູດທັງແຫຼະ, ຈັກອີ່ຫຍັງຕໍ່ອີ່ຫຍັງແຫຼະນະ. ເຈົ້າຢາກມີຄວາມສຸກ, ເຮັດແນວໃດຢາກມີຄວາມສຸກອະ? ພາວະນາ, ມີເມດຕາ ກະລຸນາ ມຸທິຕາ ອຸເບກຂາ, ຈະເລີນວິປັດສະນາແດ່, ຈະມີຄວາມສຸກ. ລວຍແລ້ວບໍ່ມີຄວາມສຸກ, ເຄີຍເຫັນບໍ່ ແມ່ອອກທອງຄູນ? ບາດຄົນບາງຄົນ ຕື່ນແຕ່ສາຕີ 3 ມາຮອດເຮືອນ 8 ໂມງກາງຄືນ, ມີຄວາມສຸກ. ຮັດວຽກຈົນຫາມລຸ້ງຫາມຄ່ຳ ເຂົາເອີ້ນນະ ຄືເຮັດວຽກຕັ້ງແຕ່ເຊົ້າຈົນຄ່ຳ ຈົນໄດ້ເຂົ້າກິນຄາບໜຶ່ງ ແຕ່ເຂົາມີຄວາມສຸກ. ບາດພວກເຮົາ ເຮືອນຫຼັງບັກໃຫຍ່ໆ ລົດບັກຫຼາຍໆຄັນ ເຄື່ອງອຳນວຍຄວາມສະດວກສົມບູນ ແຕ່ເຮົາບໍ່ມີຄວາມສຸກ ສະແດງວ່າພວກເຮົາບໍ່ມັກພາວະນາ ບໍ່ມີທຳມະເດ້. ເຮົາລະຢາກໄດ້ແຕ່ຄວາມສຸກ ຢາກໄດ້ແຕ່ຄວາມສຸກ ແຕ່ພວກເຮົາບໍ່ເຮັດເຫດ. ພະພຸດທະເຈົ້າກໍເລີຍບອກວ່າ ຢາກມີຄວາມສຸກ ຢ່າມົວເມົາໃນສຸກ. ນີ້ເຈົ້າມີສຸກແລ້ວນີ້ນະ ຕອນນີ້ນີ້ນະ ເຈົ້າມີອີ່ຫຍັງທີ່ອຳນວຍຄວາມສະດວກຫຼາຍກວ່າໝູ່ແລ້ວ ເຈົ້າຢ່າມົວເມົາໃນມັນ ໃຫ້ເຈົ້າເຮັດເຫດຂອງມັນ. ແມ່ນຫຍັງລະ? ພາວະນາເນາະ ໃຫ້ຍານຄືພວກແມ່ອອກເຮັດນີ້ແຫຼະ. ບາງເທື່ອນີ້ຮັບສົ່ງຄູບາອາຈານ ບາງເທື່ອກໍເອົາໜ້ອຍລົງບໍ ຫຼືວ່າບາງເທື່ອກໍຖວາຍ ນີ້ຄືມື້ນີ້ນີ້ກໍຖວາຍຍານກັບເພິ່ນແມ່ນບໍ່? ຮັບສົ່ງເພິ່ນມາສູ່ຕະກຸນຂອງເຮົາ. ໄອ້ແບບນີ້ໃຫ້ຍານ ຊື່ວ່າໃຫ້ຄວາມສຸກ ຜູ້ໃຫ້ຄວາມສຸກກໍມີສ່ວນແຫ່ງຄວາມສຸກ ແບບນີ້ເປັນຕົ້ນເນາະ. ຜູ້ຕ້ອງການຍົດ ຢ່າຫຼົງນຳຍົດ ຢ່າມົວເມົານຳຍົດ ແຕ່ໃຫ້ເຮັດເຫດຂອງຄວາມເປັນຜູ້ມີຍົດ. ເຮັດຈັ່ງໃດຊິມີຍົດຖາບັນດາສັກທີ່ມີຍົດບໍລິວານ? ໜຶ່ງ ເຈົ້າຢ່າມັກອິດສາໝູ່ ເວລາໝູ່ໄດ້ດີມີສຸກ ມີຄົນກາບໄຫວ້ສັກກາລະບູຊາເນາະ ມັນຈັ່ງຊິມີເດ້ ມັນຈັ່ງຊິມີຍົດ. ຄັນເຮົາບໍ່ເຮັດຈັ່ງຊັ້ນ ມັກອິດສາໝູ່ ກໍອັບປະຍົດ ຄືບໍ່ມີຍົດ. ແລະເຊັ່ນດຽວກັນ ຢາກໄປສະຫວັນ ຢ່າມົວເມົາໃນສະຫວັນ ເພິ່ນວ່າ ແຕ່ຕ້ອງເຮັດເຫດຂອງການເຂົ້າເຖິງສະຫວັນ. ແມ່ນຫຍັງເຫດຂອງການເຂົ້າເຖິງສະຫວັນ? ສິນຫ້າ ການເປັນຜູ້ມີສິນດີ. ເມື່ອເຈົ້າມີສິນດີນີ້ນະ ມັນນຳເຈົ້າໄປສະຫວັນເອງ ເຖິງເຈົ້າບໍ່ໄດ້ອ້ອນວອນຮ້ອງຂໍໂດຍປະການຕ່າງໆກໍຕາມເນາະ. ພະຜູ້ມີພະພາກເຈົ້າກໍເລີຍຕັດແບບນີ້ແຫຼະ ທ່ານເສດຖີເອີຍ, ຄວາມເປັນຜູ້ມີອາຍຸຍືນ, ມີວັນນະງົດງາມ, ມີຄວາມສຸກ, ມີຍົດການໄປສູ່ສະຫວັນ ເປັນສິ່ງທີ່ໜ້າປາດຖະໜາ, ໜ້າຮັກໃຄ່, ໜ້າພໍໃຈ, ແຕ່ຫາໄດ້ຍາກໃນໂລກ ແລະ ມັນບໍ່ໄດ້ເພາະການອ້ອນວອນຮ້ອງຂໍຂອງຜູ້ໃດ, ບໍ່ໄດ້ເພາະຄວາມປາດຖະໜາເອົາ, ແຕ່ຕ້ອງເຮັດເຫດຂອງມັນ. ມື້ນີ້ເຮົາເຮັດເຫດຫຍັງນີ້? ຕ້ອນຮັບຂັບສູ້ຄູບາອາຈານ, ເຫັນບໍ່? ລຸກຂຶ້ນໄປຕ້ອນຮັບກາບໄຫວ້. ເຮົາກຳລັງເຮັດເຫດຂອງການເກີດໃນຕະກຸນສູງ. ເຮົາເຮັດໃຈໃຫ້ເຫຼື້ອມໃສ ເຫັນຄູບາອາຈານມາຮອດ, ເຮົາກຳລັງເຮັດເຫດຂອງການເຂົ້າເຖິງສະຫວັນ. ແມ່ນບໍ່? ເຮົາໄດ້ຖວາຍທານຕາມກຳລັງ, ເຮົາກຳລັງເຮັດເຫດຂອງຄວາມເປັນຜູ້ມັ່ງຄັ່ງລ່ຳລວຍໃນອະນາຄົດເນາະ. ເຮົາໄດ້ຊຳລະຄວາມຂີ້ຖີ່, ບໍ່ມີຄວາມຂີ້ຖີ່ໃນໃຈເລີຍຕອນນີ້. ເຫັນຄູບາອາຈານມາກໍ ໂອ້ ຢາກຍິບຍ່າມ, ຢາກຈັບອາຫານ, ຈັບເຂົ້າ, ຈັບນ້ຳຖວາຍ, ແຕ່ຍັງບໍ່ໄດ້ເຮັດດອກ, ເອີ້ນວ່າຊຳລະຄວາມຂີ້ຖີ່. ເຮົາກຳລັງເຮັດເຫດຂອງຄວາມເປັນຜູ້ມີຍົດບໍລິວານຫຼາຍ ແລະ ການທີ່ເຮົາເຂົ້າມານັ່ງໃກ້ງຽງຫູລົງຟັງທຳ, ເຮົາກຳລັງສ້າງເຫດຂອງຄວາມເປັນຜູ້ມີປັນຍາຫຼາຍໃນອະນາຄົດ. ເອົາ ສົມມຸດພໍ່ອອກເສືອ ແມ່ອອກທອງຄູນນີ້ນະ ເກີດມາຊາດໃດກໍລວຍລວຍ ງາມໆ ແຕ່ປຶກໆນີ້ເອົາບໍ່ ພໍ່ອອກເສືອ? ປຶກເອົາແທ້ເອົາວ່ານີ້ເອົາບໍ່? ມັນຮັກສາຊັບໄວ້ບໍ່ໄດ້ດອກ ຄົນປຶກນີ້ນະ ແມ່ນບໍ່? ຄັນຊັ້ນເຮົາກໍຕ້ອງມັກຟັງທຳນຳເດ້. ຄັນເຮົາບໍ່ມັກຟັງທຳ, ບໍ່ມັກເຂົ້າໄປຖາມທຳມະ, ສອບສວນທວນຖາມສິ່ງທີ່ເປັນປະໂຫຍດ ຫຼື ບໍ່ເປັນປະໂຫຍດນຳຄູບາອາຈານ, ມັກໃຫ້ທານຢູ່ກໍລວຍຫັ້ນແຫຼະ, ຮັກສາສິນກໍໄປສະຫວັນໄດ້, ໄປເປັນມະນຸດໄດ້, ແຕ່ວ່າບໍ່ມັກຟັງທຳ, ເປັນຄົນໂງ່ເຂົາເບົາປັນຍາ, ເປັນຄົນປຶກຄົນໜາ. ອັນຊັ້ນພວກເຮົາກໍໃຫ້ທານດີແລ້ວ, ສະມາທານສິນກໍພະຍາຍາມເຮັດແລ້ວ ແລະ ຄວນຟັງທຳ. ບາງຄັ້ງບາງຄາວກໍຕ້ອງນັ່ງສະມາທິແດ່, ມື້ລະ 5 ນາທີ 10 ນາທີກໍດີ, ພິຈາລະນາແດ່ວ່າມັນບໍ່ທ່ຽງເດີ້, ຕອນນີ້ເຈົ້າມີແບບນີ້, ເຈົ້າເປັນແບບນີ້, ຕໍ່ໄປມັນບໍ່ແນ່ເດີ້. ຄັນມື້ໃດມື້ໜຶ່ງມັນປ່ຽນແປງ, ເຮົາກໍບໍ່ທຸກ, ເພາະເຮົາໄດ້ພິຈາລະນາໄວ້ແລ້ວ, ແມ່ນບໍ່? ອັນນີ້ເຮົາລະຢາກໃຫ້ມັນເປັນແບບນີ້, ຢາກໃຫ້ເປັນແບບນີ້, ມັນປ່ຽນແປງໜ້ອຍໜຶ່ງ, ໂອ້ຍ ໂອ້ຍ ຢູ່ບໍ່ໄດ້ເລີຍ, ທຸກເດ້ເນາະ, ທຸກຫຼາຍ. ເພາະສະນັ້ນເນາະ, ປັນຍາຕ້ອງເກີດຂຶ້ນ. ຄັນປັນຍາເກີດຂຶ້ນດຸໆ, ເຖິງສະພາບໃດມັນຈະປ່ຽນແປງກໍບໍ່ທຸກ. ໄມອີກຕົວໜຶ່ງເດ້. ບໍ່ເອົາໄມມາ. ຕູ້ໝົດຫວາ? ອໍ ມາ ມາ. ໂລ ໜຶ່ງ ສອງ. ຢາກໃຊ້ຕູ້ພໍ່ອອກເສືອນີ້ກໍບໍ່ບອກ ບອກແຕ່ດົນແລ້ວກໍໃຊ້ແຕ່ດົນແລ້ວກໍແລ້ວເນາະ. ເອົ້າ ບໍ່ເປັນຫຍັງ ສຽບໄວ້ທີ່ເດີບັດນີ້ນະ. ຮອດໃສແລ້ວມື້ກີ້ນີ້ນະ? ເຮົາຕ້ອງເຮັດເຫດແມ່ນບໍ່? ເຮົາຕ້ອງເຮັດເຫດຂອງສິ່ງທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈນີ້. ແມ່ນຫຍັງເປັນເຫດຂອງມັນ? ແມ່ນຫຍັງເປັນເຫດ? ບຸນ. ສະຫຼຸບງ່າຍໆຄືບຸນພໍ່ໃຫຍ່. ສິນກໍເປັນບຸນ ເຫັນບໍ່? ບໍ່ໂກດກໍເປັນບຸນ ບໍ່ອິດສາລິດສະຍາໝູ່ກໍເປັນບຸນ ພາວະນາກໍເປັນບຸນ. ສິ່ງທີ່ເວົ້າມາທັງໝົດນີ້ຄືບຸນ ເຮັດໃຫ້ໄດ້ສິ່ງທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ. ເປັນຫຍັງຄົນເຮົາຄືຕ່າງກັນ? ບາງຄົນລວຍໆ ບາງຄົນທຸກ ເປັນຫຍັງ? ເປັນຫຍັງເຮົາຄືບໍ່ລວຍຄືເຂົາ? ສົມມຸດວ່າ ເອົ້າ ເຮົາບໍ່ມີບຸນຄືເຂົາ ຖືກບໍ່? ແມ່ນ. ເປັນຫຍັງເຮົາຄືບໍ່ມີຍົດຖາບັນດາສັກ ຄືບໍ່ມີບໍລິວານຄືຄົນອື່ນ? ກໍເຂົາມີບຸນ ເຮົາບໍ່ມີບຸນ ແມ່ນບໍ່? ກະແນວນີ້ແຫຼະຍາດໂຍມ ບຸນຈຶ່ງເຮັດໃຫ້ຄົນໄດ້ສິ່ງທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ທີ່ແຕກຕ່າງກັນໄປ. ສະນັ້ນພວກເຮົາກໍເລີຍຕ້ອງມາເຮັດບຸນ. ອັນອື່ນບໍ່ຕ້ອງສົນດອກ ສົນບຸນພີ້ ຢ່າໄປສົນຫຼາຍນະ ນຳທູບ 16 ດອກກັນ 16 ຊັ້ນຟ້າ 15 ຊັ້ນດິນຫັ້ນນະ. ຄັນເຂົາເປັນຕາລວຍ ເຂົາລວຍກ່ອນເຮົາແລ້ວ ເຂົາບໍ່ຖິ້ມໃຫ້ພໍ່ອອກມາຮອດຊຸມື້ນີ້ດອກ ແມ່ນບໍ່? ອາດຕະມາໄປຟັງຜູ້ໃດເນາະລົງຄລິບ ເອົາເຂົ້າສານໃສ່ເງິນໃບ 20,000 ກີບ ອີ່ຫຍັງຕ່າງໆ ເຂົາເຈົ້າຫັ້ນນະ ແລ້ວຈະລ່ຳຈະລວຍ. ໂອ້ຍ ໄປເບິ່ງພີ່ນ້ອງລາວດູ ລວຍໝົດແລ້ວບໍ່? ອັນຜູ້ເວົ້າຫັ້ນນະ ແມ່ນບໍ່? ຄັນພີ່ນ້ອງລາວລວຍໝົດແລ້ວ ກໍໜ້າຄຶດຢູ່ເດ້. ຄັນພີ່ນ້ອງລາວກໍຍັງບໍ່ລວຍຢູ່ ເດີ ຢ່າຟ້າວເຊື່ອລາວ. ພະພຸດທະເຈົ້ານີ້ນະ ເພິ່ນສອນເຫດສອນຜົນ ເຮັດເຫດໃຫ້ມີຜົນເນາະ. ເຫດເຮົາດີໃນອະດີດ ປັດຈຸບັນເຮົາຈະດີ. ເຫດເຮົາບໍ່ດີໃນອະດີດ ປັດຈຸບັນເຮົາຈະບໍ່ດີ. ເຮົາກໍເລີຍຕ້ອງມາເຮັດເຫດ ເພາະມື້ນີ້ຈະເປັນອະດີດຂອງມື້ອື່ນເດ້. ຖືກບໍ່ນີ້? ເດືອນນີ້ຈະເປັນອະດີດຂອງເດືອນໜ້າ, ປີນີ້ຈະເປັນອະດີດຂອງປີໜ້າ, ຊາດນີ້ຈະເປັນອະດີດຂອງຊາດໜ້າ. ເຮົາຈຶ່ງບໍ່ມີເວລາທີ່ມາຕັດທໍ້ຕໍ່ວ່າ ແລ້ວເປັນຫຍັງເລື່ອງລາວແບບນີ້ຄືເກີດກັບຂ້ອຍ ຄືບໍ່ໄປເກີດກັບຄົນອື່ນແດ່? ບໍ່ມີເວລາມາຕັດທໍ້ຕໍ່ວ່າ ເພາະເຈົ້າເຮັດເຫດບໍ່ດີມາແລ້ວ. ແມ່ນບໍ່? ຈຶ່ງຕ້ອງຟ້າວມາເຮັດປັດຈຸບັນໃຫ້ດີທີ່ສຸດ, ເຮັດເຫດທີ່ຈະໄດ້ຮັບຄວາມສຸກໃນອະນາຄົດເນາະ ຄືບຸນກຸສົນ. ພະສຳມາສຳພຸດທະເຈົ້າກໍໄດ້ຕັດຄາຖາທີ່ອາດຕະມາເວົ້າມື້ກີ້ນີ້ແຫຼະວ່າ ອາຍຸງ ວັນນັງ ຍະສັງ ກິດຕິງ ສັກຂັງ ອຸດຈາກຸລີນະຕັງ ປະຕິໂຍ ປະທະຍັນເຕນະ ອຸລາລາ ອະປະລາປະລາ. ບຸກຄົນຕ້ອງການຄວາມມີອາຍຸຍືນ, ຕ້ອງການຄວາມເປັນຜູ້ມີວັນນະງົດງາມ, ຕ້ອງການມີກິດຕິສັບຊື່ສຽງ, ຕ້ອງການເຂົ້າເຖິງສຸຄະຕິໂລກສະຫວັນ, ຕ້ອງການເກີດໃນຕະກູນສູງສົ່ງ, ຕ້ອງການປາດຖະໜາຄວາມສຸກຄວາມບັນເທີງໃຈຍິ່ງໆຂຶ້ນໄປ, ຄວນເປັນຜູ້ບໍ່ປະໝາດ. ບໍ່ຕ້ອງປະໝາດ ເພິ່ນວ່າ ຢ່າປະໝາດໃນຫຍັງລະ? ອັບປະມາທັງ ປະສັງສັນຕິ ປຸນຍະກິລິຍາສຸປັນດິຕາ. ນັກປາດບັນດິດທັງຫຼາຍ ບໍ່ວ່າຈະເປັນພະພຸດທະເຈົ້າ, ພະປັດເຈກະພຸດທະເຈົ້າ, ພະອະລະຫັນ, ພະອະລິຍະເຈົ້າທັງຫຼາຍ ເພິ່ນສັນລະເສີນຄວາມບໍ່ປະໝາດໃນບຸນກິລິຍາວັດຖຸ. ແມ່ນຫຍັງບຸນກິລິຍາວັດຖຸນີ້? ທີ່ຕັ້ງເກີດຂຶ້ນຂອງບຸນ, ທານ, ສິນ, ພາວະນາ, ເຄົາລົບອ່ອນນ້ອມຕໍ່ພໍ່ຕໍ່ແມ່ ຕໍ່ອ້າຍເອື້ອຍລຸງປ້ານ້າອາ, ອ່ອນນ້ອມຕໍ່ເຂົາ. ເວລາເຂົານັ່ງຕ່ຳ ເຮົາຢ່າໄປນັ່ງສູງ, ເວລາເຂົາຍ່າງກາຍມາ ຢ່າໄປສວນເຂົາ, ຫຼີກທາງໃຫ້ເຂົາ, ເຊື້ອເຊີນໃຫ້ເຂົານັ່ງບ່ອນທີ່ສົມຄວນ. ຜູ້ເຖົ້າເພິ່ນກໍສອນເນາະ, ເຮົາເຄີຍສອນລູກສອນເຕົ້າບໍ່? ເຊື້ອນັ່ງຕ່ຳຢ່າໄດ້ນັ່ງສູງ, ເຊື້ອລຸງຕາໃຫ້ຢຳປານແກ້ວ, ປູ່ສັ່ງແລ້ວຫຼານຫຼ້າຈື່ຈຳເດີ. ອາດຕະມາຟັງມາຕັ້ງແຕ່ຕອນອາດຕະມາເປັນເດັກນ້ອຍ ອັນຄຳນີ້. ຕອນຍັງນ້ອຍກໍທ່ອງຊື່ໆດອກ ບໍ່ເຂົ້າໃຈອີ່ຫຍັງ. ມາເຂົ້າໃຈ ໂອ້ ເພິ່ນເອົາມາແຕ່ທຳມະຄຳສອນເດ້ ຜູ້ເຖົ້ານີ້ ເພິ່ນສອນລູກສອນເຕົ້າເຂົາ, ເຮັດສ່ຳນີ້ພວກເຈົ້າກໍໄດ້ບຸນແລ້ວ. ເຖິງແມ່ນພວກເຈົ້າບໍ່ໄດ້ພົບພໍ້ຄູບາອາຈານ ຫຼື ນັກປາດບັນດິດຄົນໃດຄົນໜຶ່ງ, ພວກເຈົ້າເຄົາລົບອ່ອນນ້ອມຕໍ່ພໍ່ຕໍ່ແມ່ ອ້າຍເອື້ອຍນ້ອງລຸງປ້ານ້າອາ ເປັນບຸນແລ້ວ ເພິ່ນວ່າ. ນີ້ເປັນບຸນເນາະ ແລະ ຂົນຂວາຍຊ່ວຍເຫຼືອກິດທີ່ເປັນປະໂຫຍດ. ຢ່າງເຊັ່ນມື້ນີ້ ແມ່ນຢູ່ດອກວ່າພໍ່ອອກເສືອແມ່ອອກທອງຄູນ, ພໍ່ແມ່ເພິ່ນເປັນເຈົ້າພາບ ເປັນຜູ້ອອກຊັບໃນການຫາເຂົ້າປາອາຫານມາຖວາຍຄູບາອາຈານກໍຈິງແມ່ນບໍ່? ແຕ່ເຮົາມີໂອກາດໄດ້ຈັບຊ່ອຍ ໄດ້ຫຍິບນີ້ ໄດ້ຫຍັບຫັ້ນ ໄດ້ຂົນຂວາຍຊ່ວຍເຫຼືອ ເຮົາກໍໄດ້ບຸນ. ເຊັ່ນດຽວກັນ ເວລາຄົນອື່ນເຮັດ ເຮົາກໍໄປຊ່ອຍ ເຮົາກໍໄດ້ບຸນນະ. ນີ້ເອີ້ນວ່າບຸນກິລິຍາວັດຖຸ. ເວລາໃຫ້ທານແລ້ວ ຮັກສາສິນແລ້ວ ຟັງທຳແລ້ວ ກໍແບ່ງບຸນໃຫ້ໝູ່ແດ່. ຂ້ອຍແບ່ງບຸນໃຫ້ເຈົ້າເດີ ໄດ້ບຸນເພີ່ມ. ຫຼືວ່າເທວະບຸດເທວະດາຢູ່ເຮືອນຫຼັງນີ້ ຢູ່ໃນສະຖານທີ່ນີ້ ພວກພໍ່ແມ່ອອກເຮັດບຸນແລ້ວກໍຕ້ອງແບ່ງບຸນໃຫ້ເຂົາເດ້. ຂ້ອຍແບ່ງບຸນໃຫ້ພວກເຈົ້າເດີ ເຈົ້າພູມເຈົ້າຖານເດີ ເທວະດາສິ່ງສະຖິດຢູ່ນີ້ ອະມະນຸດທີ່ອາໄສຢູ່ນີ້ ຂໍໃຫ້ພວກເຈົ້າມີຄວາມສຸກເດີ ຢ່າບຽດຢ່າບຽນກັນເດີ. ເຂົາກະອະນຸໂມທະນານຳເຮົາ ເຮົາໄດ້ບຸນ ເຂົາໄດ້ບຸນນຳ ເຂົາກະຮັກກະແພງເຮົາ. ອັນໃດບໍ່ດີກະຈະປັດເປົ່າອອກໄປ ອັນໃດດີກະຈະດຶງເຂົ້າມາຫາ ແບບນີ້ເນາະ. ເຮົາໄດ້ບຸນພ້ອມ ໄດ້ຄວາມຮັກຈາກເທວະດາພ້ອມ ຈາກຄົນອື່ນພ້ອມ ດີບໍ່ນີ້? ດີບໍ່? ເຮົາດີກໍຕ້ອງເຮັດໃດ໋ ຕ້ອງເຮັດດຸໆພ້ອມເນາະ. ຄູບາອາຈານຍ່າງກາຍມາບິນທະບາດກະໃສ່. ອ້າວ ຫຼືວ່າບໍ່ເຫັນເພິ່ນດອກ ເພິ່ນຍ່າງນຳຖະໜົນຫົນທາງ ມີນ້ຳມີໃນກະໃຫ້. ແມ້ແຕ່ຄົນທຸກຍາກອະນາຖາຈັ່ງໃດກໍຕາມແຕ່ ຫຍິບຍື່ນ ແລ້ວກໍນຶກເຖິງພວກເທວະດາ ອຸທິດສ່ວນກຸສົນໃຫ້ເຂົາ ເຮັດແບບນີ້ແຫຼະເນາະ. ໃຫ້ເຮັດແບບນີ້ເລື້ອຍໆ ເປັນບຸນຂອງພວກເຮົາອີກຕ່າງຫາກ ອີກສ່ວນໜຶ່ງ. ການອະນຸໂມທະນາຊື່ນຊົມຍິນດີໃນຄວາມດີຂອງໝູ່ນີ້ ສົມມຸດເຮົາບໍ່ແມ່ນເຈົ້າພາບໃນການເຮັດບຸນເຮັດກຸສົນເລີຍ ເຫັນເຂົາເຈົ້າໃນເຟສໃນລາຍຫຍັງກໍຕາມແຕ່ ສາທຸເດີ ເຮັດໃຈໃຫ້ຍິນດີກັບເຂົາແທ້ໆ ໄດ້ບຸນແລ້ວ. ເສຍອິນເຕີເນັດໜ້ອຍດຽວ ແຕ່ວ່າໄດ້ບຸນ. ອັນນີ້ລູບໝົດມື້ກໍບໍ່ໄດ້ອີ່ຫຍັງ ຟັງແຕ່ເພງ ເບິ່ງແຕ່ໜັງ ມັນກໍບໍ່ໄດ້ປະໂຫຍດເລີຍເນາະ. ເຫັນເຂົາເຮັດດີລະສາທຸ ບໍ່ໄດ້ໄປນຳກໍສາທຸ ໄດ້ບຸນ. ຟັງທຳໄດ້ບຸນ ເປັນບຸນໃຫຍ່ພ້ອມຟັງທຳນີ້. ເປັນຫຍັງອາດຕະມາຈຶ່ງບອກຟັງທຳເປັນບຸນໃຫຍ່? ຄັນບໍ່ຟັງບໍ່ຮູ້. ຄືມື້ນີ້ແຫຼະ ຄອບຄົວຂອງພໍ່ອອກເສືອ ແມ່ອອກທອງຄູນນີ້ ເປັນຫຍັງຄືນິມົນຄູບາອາຈານເຂົ້າມາ? ເປັນຫຍັງຄືຕ້ອງໄປລ້າງຕີນຊ່ວຍຕີນໃຫ້ເພິ່ນ? ເປັນຫຍັງຄືຕ້ອງເຊັດຕີນ? ເປັນຫຍັງຄືຕ້ອງກາບໄຫວ້? ເປັນຫຍັງຄືຕ້ອງເອົານ້ຳເອົາໃນ ເອົາເຂົ້າເອົາປາອາຫານມາໃຫ້ເພິ່ນ? ຂ້ອຍໄດ້ຍິນໄດ້ຟັງມາວ່າແບບນີ້ເປັນບຸນ ເປັນກຸສົນ ເປັນສິ່ງທີ່ຈະເປັນທີ່ເພິ່ງຂອງຂ້ອຍ ທັງໃນໂລກນີ້ ແລະ ໂລກໜ້າ ຂ້ອຍຈຶ່ງເຮັດ. ໄອ້ການໄດ້ຍິນເອີ້ນວ່າຫຍັງ? ການຟັງມາ. ຟັງຈາກຄູບາອາຈານແດ່ ພໍ່ແມ່ລຸງປ້ານ້າອາເພື່ອນມິດສະຫາຍ ນັກປາດບັນດິດທັງຫຼາຍແດ່ ແມ່ນບໍ່? ການຟັງຈຶ່ງສຳຄັນເດ້. ຄັນເຮົາບໍ່ຟັງ ຍາກທີ່ເຮົາຈະເຂົ້າໃຈ. ຄັນເຮົາໄດ້ຍິນໄດ້ຟັງ ອໍ ອັນນີ້ເປັນປະໂຫຍດແທ້ ອັນນີ້ບໍ່ເປັນປະໂຫຍດ ຕັດອອກສິ່ງທີ່ບໍ່ເປັນປະໂຫຍດ ຮອນອອກເທື່ອລະໜ້ອຍ. ອັນນີ້ເປັນປະໂຫຍດ ຂ້ອຍເຮັດໃຫ້ເພີ່ມທະວີຄູນຍິ່ງຂຶ້ນນະ ເຮັດໃຫ້ເພີ່ມທະວີຄູນຍິ່ງຂຶ້ນ ເຮົາກໍຈະໄດ້ແຕ່ປະໂຫຍດ ໂທດມັນກໍຈະບໍ່ມີ ແມ່ນບໍ່? ສະນັ້ນແຫຼະ ການຟັງທຳຈຶ່ງຊື່ວ່າເປັນບຸນໃຫຍ່ ເພາະເປັນເຫດໃຫ້ເກີດສະຕິ ເກີດປັນຍາ. ຄົນເຮົາຊຸມື້ນີ້ງົມງາຍ ສິ່ງທີ່ບໍ່ເປັນເລື່ອງ ກໍຍ້ອນວ່າປັນຍາມັນບໍ່ເກີດຂຶ້ນ ບໍ່ໄດ້ຟັງ. ຖາມເຮົາເອງແມ ອາດຕະມານີ້ຄືກັນນີ້ ອາດຕະມານີ້ເປັນຄົນພຸດ ພຸດແຕ່ກຳເນີດ ອາດຕະມານີ້ນະ ສຳມະໂນຄົວກໍພຸດແຕ່ນ້ອຍໆພຸ້ນແຫຼະ ເຂົ້າວັດແຕ່ນ້ອຍຄືກັນ. ປາກົດວ່າບໍ່ຮູ້ຈັກສາສະໜາ ເປັນໄປໄດ້ແນວໃດ? ຈົນອາຍຸ 21 ປີ ຈັ່ງຄ່ອຍໄດ້ບວດ. ພໍໄດ້ບວດແລ້ວຈັ່ງງ່ຽງຫູລົງຟັງໜ້ອຍໜຶ່ງ. ສະໄໝກ່ອນມັນບໍ່ມີດອກ ອັນເຟສລົງລາຍນີ້ບໍ່ມີ FM ເຂົາເອີ້ນວິທະຍຸເນາະ ແຕ່ກ່ອນເນາະ. ຟັງ FM ໂອ້ຍ ທຳມະ. ພໍໄປຟັງທຳມະແລ້ວຈັ່ງເຂົ້າໃຈຕື່ມໜ້ອຍໜຶ່ງ ຈັ່ງຄ່ອຍຮູ້ບາດນີ້ ຈັ່ງຄ່ອຍຮູ້ເຫດຮູ້ຜົນ ຮູ້ວ່າ ໂອ້ ພະພຸດທະເຈົ້າສອນແນວນີ້ໃດ໋ ອັນທີ່ເຮົາເຂົ້າໃຈຜ່ານມາມັນບໍ່ແມ່ນເດ້ນີ້ ມັນບໍ່ແມ່ນ. ນີ້ ພະພຸດທະເຈົ້າສອນແບບນີ້ ພໍ່ມີຄຸນແບບນີ້ ແມ່ມີຄຸນແບບນີ້ ເຈົ້າເປັນລູກມີໜ້າທີ່ເຮັດແບບນີ້ ເຈົ້າເປັນພໍ່ເປັນແມ່ມີໜ້າທີ່ເຮັດແບບນີ້ກັບລູກ ເຈົ້າເປັນສາມີມີໜ້າທີ່ເຮັດແບບນີ້ກັບພັນລະຍາ ເຈົ້າເປັນພັນລະຍາເຮັດແບບນີ້ກັບສາມີ ເປັນຕົ້ນ. ຈັ່ງຄ່ອຍເລີ່ມເຂົ້າໃຈສາສະໜາ ເຂົ້າໃຈຄຳສອນຂຶ້ນມາ. ທັງໆທີ່ເຮົາກໍຢູ່ກັບວັດມາຕັ້ງແຕ່ນ້ອຍ ຈື່ຄວາມໄດ້ຈົນອາຍຸ 20 ປາຍປີ ແຕ່ເຮົາບໍ່ຮູ້. ເພາະຫຍັງ? ເພາະເຮົາບໍ່ຟັງທຳ ມີແຕ່ເຂົ້າວັດຕັກບາດກັບຄືນ ເພາະວ່າໄດ້ຍິນມາສ່ຳຫັ້ນວ່າຕັກບາດເປັນບຸນ ເປັນເຫດໃຫ້ລ່ຳລວຍ ຕັກ ແມ່ນບໍ່? ຖືກຫຼອກອີກຕ່າງຫາກ ອາດຕະມານີ້ ຖືກຫຼອກຈັ່ງໃດ? ກິນນ້ຳລ້າງບາດພະແມ ຢາກໃຈປ່ອງນະ ພຸ້ນນະ. ເຂົາກໍເອົານ້ຳໄປລ້າງບາດພະກິນ ຄິດວ່າຕົວເອງຈະໃຈປ່ອງທຳມະຊາດ ມັນບໍ່ແມ່ນ. ເຈົ້າຕ້ອງຈະເລີນສະມາທິໃຫ້ມີສະຕິສຳປະຊັນຍະ ເຈົ້າຈຶ່ງຊິໃຈປ່ອງ ແມ່ນບໍ່? ອັນນີ້ໄປກິນນ້ຳລ້າງບາດພະ ແຕ່ກໍເຮັດນະ ຍ້ອນເຂົ້າໃຈສ່ຳຫັ້ນນະ ແມ່ນບໍ່? ແຕ່ກໍຖືວ່າດີເດ້ ໄດ້ຊຶມຊັບຢູ່ກັບວັດກັບວາຢູ່ ກໍຍັງດີໜຶ່ງ ຍ້ອນເຮົາບໍ່ຟັງ ບາດໄດ້ຍິນໄດ້ຟັງມາ ໂອ້ ຄຳສອນຂອງພະພຸດທະເຈົ້າ ມັນບໍ່ແມ່ນຕາມທີ່ເຮົາເຂົ້າໃຈ. ເປັນຫຍັງເຮົາບໍ່ເຂົ້າໃຈ? ເຮົາບໍ່ຟັງມາໃນການກ່ອນເນາະ. ສະນັ້ນການຟັງທຳຈຶ່ງເປັນບຸນໃຫຍ່ເດີຍາດໂຍມເດີ. ແລະທີ່ສຳຄັນກວ່ານັ້ນອີກນີ້ ການເວົ້າທຳມະໃຫ້ຄົນອື່ນຟັງ. ຢ່າງເຊັ່ນພວກພໍ່ອອກແມ່ອອກນີ້ນະ ໄດ້ຍິນໄດ້ຟັງມາແລ້ວວ່າ ໃຫ້ທານເປັນແບບນີ້ ມີອານິສົງແບບນີ້ ການເຄົາລົບນົບນອບຕໍ່ຄູບາອາຈານ ເພິ່ນເຂົ້າມາສູ່ເຮືອນສູ່ຊານແລ້ວ ລ້າງຕີນເຊັດຕີນໃຫ້ເພິ່ນ ເຊີນໃຫ້ເພິ່ນນັ່ງເທິງອາສະນະ ໄດ້ຖວາຍນ້ຳຖວາຍໃນເປັນຕົ້ນ ໄດ້ເຂົ້າໄປນັ່ງໃກ້ເພື່ອຟັງທຳເປັນຕົ້ນ ເປັນບຸນໃຫຍ່ເດ້. ເຮົາບອກຕໍ່ແບບນີ້ ເອີ້ນວ່າທຳມະທານ. ພະພຸດທະເຈົ້າບອກວ່າ ສັບພະທານັງ ທຳມະທານັງ ຊິນາຕິ. ການໃຫ້ທຳມະເປັນທານຊະນະການໃຫ້ທັງປວງ ເພິ່ນວ່າ. ການໃຫ້ທຳມະເປັນທານນີ້ນະ ປະເສີດກວ່າທານຢ່າງອື່ນທັງປວງ. ສົມມຸດວ່າພໍ່ອອກເສືອໃຫ້ລົດເມແກ່ຄົນອື່ນຈັກຮ້ອຍໆຄັນ ບໍ່ທໍ່ພໍ່ອອກເວົ້າທຳມະໃຫ້ເຂົາຟັງເທື່ອໜຶ່ງ ຫຼືພໍ່ອອກຈັດໃຫ້ມີການຟັງທຳ ໃຫ້ຄົນອື່ນໄດ້ມາຟັງທຳນຳ ປະເສີດກວ່າຫັ້ນອີກ ເພິ່ນວ່າ. ເຮົາກໍເອົາແດ່ຕິ ອັນສິ່ງທີ່ປະເສີດນີ້ເນາະ ແມ່ນບໍ່? ໄປໃນລົດກໍຢ່າເປີດເພງໃຫ້ເຂົາເຈົ້າຟັງຫຼາຍເດີ ເປີດທຳມະໃຫ້ຟັງໄດ້ບາງເທື່ອກໍໄດ້. ເບິ່ງໜ້າຄົນແດ່ລະ ໄປເປີດທຳມະໃຫ້ຄົນມັກມ່ວນຟັງນີ້ກໍບໍ່ໄດ້ຄືກັນເດ້. ຄັນຫຼຽວຫັນໄປເບິ່ງລະ ເຫັນໜ້າແມ່ອອກບີ້ ອັນນີ້ມີສອງແຊກ ແມ່ອອກບີ້ນີ້ ຕອນມັກມ່ວນກໍມີ ຕອນມັກທຳມະກໍມີ ເຮົາກໍເບິ່ງເດ້ເນາະ. ອັນເບິ່ງໜ້າເຂົາມັກມ່ວນລະ ກໍເອົາກ່ອນ ເວົ້າກ່ອນ ດົນໆນະ ເຂົາກໍເປີດທຳມະຈັກ 5 ນາທີ 10 ນາທີ ກໍປິດ ໃຫ້ເຂົາໄດ້ຍິນໄປເທື່ອລະໜ້ອຍ ເຮົາໄດ້ບຸນນະ. ໄປເຮັດອັນນັ້ນເຮົາກໍໄດ້ບຸນນະ ເບິ່ງແມ ແຕ່ເຮົາບໍ່ຮູ້ອຸບາຍດຽວນີ້. ມ່ວນເພິ່ນວ່າ ພາໝູ່ໄປຜ້າປ່າເນາະ ແມ່ອອກໝອນຢູ່ໃສ ແມ່ອອກໝອນ ເຕັ້ນວ່າຊັ້ນ ອັນເຕັ້ນໄປນຳລົດ ມັນໄດ້ບຸນບ່ອນໃດ ເຕັ້ນໃນລົດນີ້ ບໍ່ເປັນບຸນເນາະ. ເປີດທຳມະໃຫ້ເຂົາຟັງໜ້ອຍໜຶ່ງ ຫຼືນິມົນຄູບາອາຈານ ນິມົນອາຈານໄປນຳພວກຂ້ານ້ອຍແດ່ ເທດໃຫ້ພວກຂ້ານ້ອຍຟັງໄປນຳຖະໜົນຫົນທາງ ເຮົາກໍໄດ້ບຸນ. ຄົນອື່ນຜູ້ໄດ້ຍິນໄດ້ຟັງນຳເຮົາກໍໄດ້ບຸນຕາມເຮົາໄປນຳ ເຮົາກໍຖືວ່າໄດ້ໃຫ້ທຳມະເປັນທານນຳ ໄດ້ກຳໄລຫຼາຍຕໍ່. ອັນນີ້ອັນໜຶ່ງ. ຂໍ້ສຸດທ້າຍບາດນີ້ ການເຮັດຄວາມເຫັນໃຫ້ຕົງ. ເຮັດຄວາມເຫັນໃຫ້ຕົງແບບໃດ? ເຮັດຄວາມເຫັນໃຫ້ຕົງວ່າ ບາບມີ ບຸນມີ ການໃຫ້ທານບູຊາບວງສວງມີຜົນ ຜົນຂອງຄວາມດີຄວາມຊົ່ວມີ ເຮັດດີສົ່ງຜົນດີ ເຮັດຊົ່ວສົ່ງຜົນຊົ່ວ ຕ່າງແຕ່ວ່າມັນຈະໃຫ້ຜົນຕອນໃດ ແມ່ນບໍ່? ໂລກນີ້ມີ ໂລກອື່ນມີໄດ໋ ບຸນຄຸນຂອງພໍ່ແມ່ເໜືອກວ່າຄົນອື່ນມີ ສັດຜູ້ອຸບັດຂຶ້ນມີ ພະພຸດທະເຈົ້າມີຢູ່ໃນໂລກ ສັ່ງສອນທຳມະໃຫ້ຄົນອື່ນຟັງ. ແຄ່ເຮັດຄວາມເຫັນໃຫ້ຕົງແບບນີ້ ເຮັດເຫດດີຜົນດີ ເຮັດເຫດບໍ່ດີຜົນບໍ່ດີ ນີ້ເອີ້ນວ່າທິດຖຸຊຸກຳ ເປັນບຸນນະ ບໍ່ໄດ້ເສຍເງິນຈັກກີບ ແມ່ນບໍ່? ຢູ່ໃສກໍເຮັດໄດ້. ບາງຄົນນີ້ມັກແບບເວົ້າແບບນີ້ ພວກຂ້ານ້ອຍລະທຸກຍາກ ເຮັດບຸນບໍ່ໄດ້ ວ່າຊັ້ນ. ເຈົ້າເຂົ້າໃຈວ່າຄົນລວຍຈຶ່ງເຮັດບຸນໄດ້ຫວາ? ມັນບໍ່ແມ່ນເດ້. ເຮົາຢ່າໄປໂຟກັສແຄ່ທານບຸນນີ້ນະ ຄືອາດຕະມາເວົ້າແຫຼະ ຄູບາອາຈານມາກາບເພິ່ນໄດ້ບໍ່? ເອົ້າ ກາບເພິ່ນໄດ້ບໍ່? ຄົນລວຍຫຼືຄົນທຸກອະ? ໄດ້ໝົດ ໄດ້ບຸນໝົດ. ຄົນລວຍອາດຈະກາບຍາກກວ່າຄົນທຸກຊ້ຳ ເພາະມີມານະຖືໂຕຂຶ້ນແລ້ວ ແມ່ນບໍ່? ຄົນທຸກອາດຈະເຮັດບຸນໄດ້ດີຂໍ້ນີ້ດີກວ່າຄົນລວຍຊ້ຳ ຖືກບໍ່ນີ້? ຄັນຊັ້ນເຮົາຈະໄປວັດກັນວ່າບຸນຢູ່ທີ່ຄວາມລ່ຳລວຍຫຼືຄວາມທຸກຍາກ ຢູ່ທີ່ຄວາມເຂົ້າໃຈ. ຄັນຜູ້ໃດເຂົ້າໃຈແລ້ວເຮັດໜ້ອຍໄດ້ຫຼາຍ ເໝືອນກັບຄົນສະຫຼາດໃນການວາງແຜນທຸລະກິດນີ້ນະ ຄົນທີ່ເຂົາສະຫຼາດ ເຂົາກະໄດ້ກຳໄລຫຼາຍ ແມ່ນບໍ່? ຄົນທີ່ບໍ່ສະຫຼາດ ບໍ່ຮູ້ອຸບາຍ ກໍໄດ້ກຳໄລໜ້ອຍລົງ. ບຸນຄືກັນ ຜູ້ໃດສະຫຼາດເຂົ້າໃຈດີກວ່າ ຜູ້ນັ້ນໄດ້ອານິສົງຫຼາຍກວ່າ. ບໍ່ຢູ່ທີ່ວ່າເງິນຫຼາຍຫຼືເງິນໜ້ອຍ. ມື້ນີ້ນີ້ ເອົາສົມມຸດວ່າ ອັນນີ້ສົມມຸດຊື່ໆເດີ ແມ່ອອກທອງຄູນ ພໍ່ອອກເສືອນີ້ ໃຫ້ທານເປັນ 10 ລ້ານ 20 ລ້ານກໍຕາມ ແຕ່ໃຈບໍ່ຄ່ອຍແຊ່ມຊື່ນເລີຍ ບຸນໜ້ອຍ. ອ້າວ ອີກເຮືອນຫຼັງໜຶ່ງ ມີແກງໝໍ້ໜຶ່ງ ແຈ່ວຖ້ວຍໜຶ່ງ ນິມົນຄູບາອາຈານໄປ. ແຕ່ວ່າໃຈນ້ອມໃຫ້ດີໆ ເຄົາລົບນົບນອບຕໍ່ຜູ້ຮັບທານດີໆ ອານິສົງເຂົາຫຼາຍກວ່າຂອງເຮົາ. ນີ້ ເຮັດໜ້ອຍໄດ້ຫຼາຍແບບນີ້. ແຕ່ວ່າຖ້າພວກເຮົາເຂົ້າໃຈແລ້ວ ຂອງທານເຮົາກໍດີພ້ອມ ແມ່ນບໍ່? ຫາອາຫານມາໝົດເປັນ 10 ລ້ານ 20 ລ້ານແຫຼະ ໃຈເຮົາກໍດີນຳ. ໂອ້ ກໍແນ່ນອນແຫຼະ ບຸນເຮົາກໍດີກວ່າ ແມ່ນບໍ່? ຄັນຊັ້ນ ບຸນກຸສົນຈຶ່ງບໍ່ໄດ້ຢູ່ທີ່ມີຫຼາຍຫຼືມີໜ້ອຍ ຢູ່ທີ່ນ້ອມໃຈໄດ້ດີຫຼືໄດ້ບໍ່ດີ. ຄວາມເຂົ້າໃຈຈຶ່ງສຳຄັນ. ອາດຕະມາກໍເລີຍນຳພຸດທະພົດນີ້ມາບອກແບບນີ້. ພຸດທະເຈົ້າບອກວ່າ ອັບປະມາທັງປະສັງສັນຕິ ປຸນຍະກິລິຍາສຸປັນດິຕາ. ບັນດິດນັກປາດທັງຫຼາຍສັນລະເສີນຄວາມບໍ່ປະໝາດໃນບຸນກິລິຍາວັດຖຸ ໃນທານ ສີນ ພາວະນາ ເປັນຕົ້ນ. ອັບປະມັດໂຕ ອຸໂພ ອັດເຖ ອະທິຄັນຫາຕິ ປັນດິໂຕ ເພິ່ນວ່າ. ທິດເຖ ທຳເມ ຈະ ໂຍ ອັດໂຖ ໂຍ ຈັດໂຖ ສຳປະລາຍິໂກ. ນັກປາດບັນດິດຜູ້ບໍ່ປະໝາດ ຍ່ອມໄດ້ປະໂຫຍດສອງປະການ ຄືປະໂຫຍດໂລກນີ້ ແລະ ປະໂຫຍດໂລກໜ້າ. ປະໂຫຍດໂລກນີ້ແມ່ນຫຍັງລະ? ການໃຊ້ຊີວິດໃນໂລກນີ້ກໍມີຄວາມສຸກ ຜູ້ບໍ່ປະໝາດໃນບຸນກິລິຍາວັດຖຸຫັ້ນນະ ແລະ ສິ່ງໃດທີ່ຕົວເອງເຮັດໄປ ທານກໍຕາມ ສີນກໍຕາມ ພາວະນາ ປະພຶດອ່ອນນ້ອມຕໍ່ຜູ້ໃຫຍ່ກໍຕາມ ຈະເປັນປະໂຫຍດໂລກໜ້າ ເປັນເຫດໃຫ້ຕົວເອງນີ້ເກີດໃນຕະກູນສູງສົ່ງ ມັ່ງຄັ່ງລ່ຳລວຍ ມີໂພຄະສົມບັດຫຼາຍໃນອະນາຄົດ ແລະ ເປັນປັດໄຈເກື້ອກູນຕໍ່ພະນິບພານພ້ອມ. ພະພຸດທະເຈົ້າກໍເລີຍສະຫຼຸບຄາຖາວ່າ ທິດເຖ ທຳເມ ຈະ ໂຍ ອັດໂຖ ໂຍ ຈັດໂຖ ສຳປະລາຍິໂກ ອັດຖາພິສະມະຍາ ທີໂຣ ປັນດິໂຕຕິ ປະວຸດຈະຕິ. ບຸກຄົນຜູ້ໄດ້ປະໂຫຍດສອງຢ່າງ ຄືປະໂຫຍດໂລກນີ້ນຳ ປະໂຫຍດໂລກໜ້ານຳ ຂ້ອຍເອີ້ນຄົນນີ້ເທົ່ານັ້ນວ່າເປັນບັນດິດ. ພະພຸດທະເຈົ້າເອີ້ນຄົນຜູ້ໄດ້ປະໂຫຍດສອງຢ່າງນີ້ວ່າເປັນບັນດິດ ຄືເຈົ້າເຮັດບຸນໄດ້ໃນປັດຈຸບັນນີ້ ແລະ ບຸນນັ້ນຈະສົ່ງຜົນໃຫ້ເຈົ້າມີຄວາມສຸກໃນອະນາຄົດນັ້ນ ເອີ້ນວ່າບັນດິດ. ບໍ່ແມ່ນວ່າຈົບປະລິນຍາຕີມາເປັນບັນດິດ ບໍ່ແມ່ນ. ຈົບປະລິນຍາໂທມາເປັນບັນດິດກໍບໍ່ແມ່ນ. ຈົບປະລິນຍາເອກມາເປັນບັນດິດກໍບໍ່ແມ່ນ. ອັນນັ້ນເອີ້ນວ່າບັນດິດສົມມຸດ. ບັນດິດສົມມຸດຊື່ໆ ເຂົາສົມມຸດໃຫ້ກັນ. ແຕ່ບັນດິດແທ້ຄືລະຊົ່ວເຮັດດີໄດ້. ບໍ່ຈົບຮອດ ປ.2 ກໍໄກ່ຕຳຕາກໍອ່ານບໍ່ອອກ ແຕ່ວ່າເຮັດບຸນເປັນ, ໃຫ້ທານເປັນ, ຮັກສາສິນເປັນ, ມັກຟັງທຳ, ເຄົາລົບອ່ອນນ້ອມຕໍ່ຜູ້ໃຫຍ່ດີ, ຊ່ອຍເຫຼືອເກື້ອກູນສິ່ງທີ່ເປັນປະໂຫຍດແກ່ຄົນອື່ນ, ແບ່ງບຸນໃຫ້ຄົນອື່ນເປັນ, ຊື່ນຊົມຍິນດີນຳໝູ່ເປັນ, ຟັງທຳເປັນ, ອັນໃດເປັນປະໂຫຍດເວົ້າໃຫ້ໝູ່ຟັງເປັນ ແລະ ມີຄວາມເຫັນຊື່ຕົງ ຄືຮູ້ວ່າບາບມີບຸນມີເປັນຕົ້ນ. ນີ້ບັນດິດ, ບັນດິດແທ້ໆເລີຍອັນເນີ້ຍເນາະ. ຖ້າຈົບປະລິນຍາຕີໂທເອກມາ ມີມານະຖືໂຕ ເຮັດບຸນໃຫ້ທານບໍ່ໄດ້ ກັບໄຫວ້ພະສົງບໍ່ໄດ້, ອັນນີ້ປັນດິດຕະໂກ ປັນດິດຕະກະ. ແປວ່າຫຍັງພໍ່ ປັນດິດຕະກະ? ບັນດິດຜູ້ໂງ່ເຂົາ. ແມ່ນຫຍັງບັນດິດຜູ້ໂງ່ເຂົາອະ? ເອົ້າ ກໍຄົນພານແມ່ນບໍ່? ອາດຕະມາຍັງມັກຄຳເວົ້າຂອງຫຼວງປູ່ຊາເພິ່ນເວົ້າ. ເພິ່ນບອກວ່າ ໂຕແຮ້ງ ຮູ້ຈັກໂຕແຮ້ງບໍ່? ໂຕແຮ້ງນີ້ນະ ມັນບິນສູງໆ ສາຍຕາມັນກວ້າງໄກ, ແຕ່ເວລາມັນຈະກິນອາຫານ ມັນກໍບິນລົງມາກິນຊາກສົບເນົ່າ ຊາກໝາເນົ່າຫັ້ນແຫຼະ ເພິ່ນວ່າ. ສັນໃດກໍສັນນັ້ນ, ຄົນເຮົາຮຽນຈົບການສຶກສາສູງສົ່ງປານໃດກໍຕາມ, ຈົບປະລິນຍາຕີ ໂທ ເອກ ດັອກເຕີ ອີ່ຫຍັງມາກໍຕາມ, ຄັນເວລາກິເລດຄອບງຳຈິດໃຈ ກໍໂງ່ຄືເກົ່າ ແມ່ນບໍ່? ເໝືອນກັບໂຕແຮ້ງນີ້ບິນສູງປານໃດກໍຕາມ ຕອນກິນ ກິນຊາກສົບເນົ່າຄືເກົ່າ, ຊາກໝາເນົ່າຄືເກົ່າ. ເຮົາຄືກັນໃດ໋, ເຮົາທຸກຄົນເລີຍ ອາດຕະມານຳ, ເຖິງມີຄວາມຮູ້ດີປານໃດກໍຕາມແຫຼະ, ປ່ອຍໃຫ້ກິເລດຄອບງຳຈິດໃຈ ໂງ່, ບໍ່ແມ່ນບັນດິດ. ເຮົາເປັນແບບນີ້ບໍ່? ຮະ? ຄັນເຮົາເປັນແບບນັ້ນ ເຮົາກະຄົນໂງ່, ບໍ່ເອີ້ນວ່າບັນດິດ. ຄັນເຈົ້າຮູ້ໃຫ້ທານ, ຮູ້ຮັກສາສິນ, ຈະເລີນພາວະນາເປັນ, ເຄົາລົບອ່ອນນ້ອມຕໍ່ພໍ່ຕໍ່ແມ່, ຕໍ່ຜູ້ໃຫຍ່, ຕໍ່ຄູບາອາຈານເປັນ, ຊ່ອຍເຫຼືອສິ່ງທີ່ເປັນປະໂຫຍດຄົນອື່ນເປັນ, ແບ່ງບຸນໃຫ້ຄົນອື່ນເປັນ, ອະນຸໂມທະນາຊື່ນຊົມຍິນດີໃນຄົນອື່ນໄດ້, ມັກຟັງທຳ, ໄດ້ຍິນໄດ້ຟັງມາແລ້ວ ບອກຄົນອື່ນໃຫ້ເຂົາໄດ້ເຂົ້າໃຈນຳ ແລະ ເຊື່ອ ເຫັນວ່າບາບມີບຸນມີເປັນຕົ້ນ ເຈົ້າຊື່ວ່າເປັນບັນດິດ. ເຖິງບໍ່ໄດ້ຮຽນອີ່ຫຍັງກໍເຊື່ອເປັນບັນດິດຄົນແບບນີ້ເນາະ. ເຈົ້າພາບເຈົ້າສັດທາຈະເປັນບັນດິດໄດ້ບໍ່ນີ້? ຫຼືເປັນບາງຄັ້ງ ເປັນພານບາງຄາວ ທຸກຄົນເປັນແບບນີ້. ແຕ່ວ່າຜູ້ໃດເປັນບັນດິດຫຼາຍກ່ອນ ເຂົາເລີຍເອີ້ນວ່າບັນດິດ. ຜູ້ໃດເປັນພານຫຼາຍກ່ອນ ເຂົາເລີຍເອີ້ນວ່າຄົນພານ. ປະຕິເສດບໍ່ໄດ້ ເພາະເຮົາຍັງມີກິເລດນີ້ ເຮົາຍັງມີຄວາມຢາກໄດ້ ເຮົາຍັງມີຄວາມກຽດຊັງ ແມ່ນບໍ່ໃນໃຈ? ບາງທີກໍຈອບອິດສາໝູ່ ບາງເທື່ອກໍຢາກແຂ່ງໄດ້ແຂ່ງດີ ບາງເທື່ອກໍຖືເນື້ອຖືໂຕ ບາງເທື່ອກໍຫົດຫູ່ທໍ້ຖອຍ ບາງເທື່ອກໍຍັງຂີ້ຖີ່ຢູ່ ບາງຄັ້ງເນາະ. ແຕ່ບາງຄັ້ງເຮົາກໍຂົ່ມກິເລດເຫຼົ່ານັ້ນໄດ້ ເຮັດຄຸນງາມຄວາມດີໄດ້ ສະແດງວ່າເຮົາກໍຍັງມີຄວາມເປັນບັນດິດຢູ່. ແຕ່ຄົນໃດລະຈະເປັນບັນດິດໂດຍສ່ວນດຽວເລີຍ? ມີແຕ່ພະອະລະຫັນເທົ່ານັ້ນ. ຄັນຊັ້ນພວກເຮົາກະພະຍາຍາມເຮັດເຫດຂອງຄວາມເປັນບັນດິດ ກໍຄືເຮັດບຸນໃຫ້ໄດ້ ຂົ່ມກິເລດ ແລະ ເຮັດກຸສົນໃຫ້ໄດ້ ໂດຍການໃຫ້ທານ ຮັກສາສິນ ພາວະນາ ຫຼື ປະພຶດອ່ອນນ້ອມເປັນຕົ້ນນັ້ນ ເຮົາກໍຈະຊື່ວ່າເປັນບັນດິດເນາະ. ມື້ນີ້ກໍຈະບໍ່ໄດ້ເວົ້າອີ່ຫຍັງຫຼາຍ ກະນຳທຳມະສັ້ນໆມາເວົ້າສູ່ຟັງ ມາຊີ້ແຈງວ່າເຮົາຕ້ອງການສິ່ງທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ ເຮົາຢ່າໄປລຸ່ມຫຼົງງົມງວາຍ ຢ່າໄປອ້ອນວອນຮ້ອງຂໍ ຢ່າໄປປາດຖະໜາຊື່ໆ ເຮົາຕ້ອງເຮັດເຫດຂອງມັນເນາະ. ເຫດຂອງມັນແມ່ນຫຍັງ? ບຸນ. ບຸນນັ້ນແຫຼະເປັນເຫດຂອງຄວາມສຸກ. ມື້ກີ້ນີ້ພໍ່ອອກເສືອເພິ່ນເວົ້າເຕັມປາກເລີຍ ເປັນຫຍັງເຂົາລວຍເຮົາບໍ່ລວຍ? ເຂົາມີບຸນ. ເປັນຫຍັງເຂົາມີຍົດຖາບັນດາສັກເຮົາບໍ່ມີ? ເຂົາມີບຸນ. ສະແດງວ່າເຮົາຢາກລ່ຳລວຍ ຢາກມີຄວາມສຸກ ຢາກມີຍົດຖາບັນດາສັກ ເຮົາກໍຕ້ອງມີບຸນເນາະ. ເຮົາກໍຕ້ອງເຮັດບຸນ ແຕ່ບໍ່ແມ່ນແຄ່ການໃຫ້ທານໄດ້ບຸນນະ. ຢູ່ເຮືອນຢູ່ຊານ ອະນຸເຄາະເກື້ອກູນພໍ່ແມ່ ອະນຸເຄາະເກື້ອກູນສາມີພັນລະຍາ. ຜົວກໍເຮັດຄວາມດີຕໍ່ພັນລະຍາ ພັນລະຍາເຮັດຄວາມດີຕໍ່ຜົວ ພໍ່ແມ່ເຮັດຄວາມດີຕໍ່ລູກ ລູກເຮັດຄວາມດີຕໍ່ພໍ່ແມ່ ເປັນບຸນທັງໝົດ ຍາດໂຍມເອີຍເນາະ ເປັນບຸນທັງໝົດເລີຍ. ເຮົາກໍຕ້ອງເຮັດເດີ. ແຕ່ວ່າມື້ນີ້ຈະບໍ່ເວົ້າສູ່ຟັງໜ້າທີ່ຂອງແຕ່ລະຄົນ ກໍຄົງຈະພໍສົມຄວນກ່ອນເນາະ. ພວກເຮົາຍັງມີກິດຈະກຳໃສ່ບາດເນາະ ຖວາຍທານ. ຄັນຊັ້ນມື້ນີ້ກໍຂໍຈົບການກ່າວທຳມະລົງພຽງເທົ່ານີ້. ຂໍອະນຸໂມທະນາບຸນນຳຍາດຕິທຳເໝິດສູ່ຜູ້ສູ່ຄົນ. ກໍຂໍໃຫ້ບຸນກຸສົນທີ່ເກີດຂຶ້ນໃນຄັ້ງນີ້ ຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.